ອັນໃຫ້ຮ້ອງ. ຫຶ? ເພິ່ນເວົ້າແບບຕາມໃຈແຮງ ກໍເລີຍໃຫ້. ຄຳໃດລະ? ໂດຍ ຄຳທີ່ ເພິ່ນກໍເອົາດ້ວຍຄວາມຈຳເປັນທີ່ແບບບໍ່ມີຜູ້ພາເຮັດໄຮ່ເຮັດນານີ້ແຫຼະ. ແມ່ກໍເສຍ. ບໍ່? ພໍ່ກໍເອົາເມຍໃໝ່. ເອີ ຊ່າງວ່າແທ້ພີ່ນ້ອງ ເອົາເລີຍ. ຖາມຫຍັງລະ? ຫາໝາກຫອຍ. ເບິ່ງຫານາງ ມັນປິດໝົດ ມັນປິດເບິດແລ້ວ. ເຈົ້າໄປຂາຍບໍ່? ບໍ່ແຫຼະ. ເມືອກິນບໍ່? ໂດຍ. ເອີ ຂຽດຕົວນີ້ ມີຂຽດນຳ. ໜ່ວຍນະ ມີງາມແທ້ ອັນນີ້ງຸ້ມເອົາບໍ່ລະ? ບໍ່ແຫຼະ. ຂວາຍເອົາ ຂວາຍ. ເອີ ໝາກຫອຍໄດ໋ພີ່ນ້ອງເອີຍ. ບໍ່ນາງ ແບ່ງໃຫ້ໄດ້ບໍ່? ມາກິນນີ້ຈັກໜ້ອຍໄດ້ບໍ່? ບໍ່ໄດ້ແລ້ວ ບໍ່ໄດ້ແຫຼະ. ເອີ ຄືຝຣັ່ງເດີເນາະ. ເອີ ໜ້າຕາທາງອີ່ຫຼ້າເພິ່ນ ລູກຝຣັ່ງບໍ່? ເຈົ້າມາແຕ່ນາບໍ່ນາງ? ບໍ່ ມາແຕ່ຫາຫອຍ. ມາແຕ່ຫາຫອຍນີ້. ຕັ້ງໃຈໄປຫາຫອຍນີ້. ແມ່ເຖົ້າຢູ່ທາງຫຼັງ ແມ່ເຖົ້າຢູ່ທາງຫຼັງພຸ້ນ. ບໍ່ຢ້ານ ອີ່ຫຼ້າເພິ່ນບໍ່ຢ້ານດອກເນາະ. ໂອ້ ວ່າຊິຂໍນຳອີ່ຫຼ້າເພິ່ນ ພີ່ນ້ອງ ນຶກວ່າເພິ່ນຂາຍຊິຂໍຊື້ ແຕ່ວ່າທາງອີ່ນາງເພິ່ນວ່າບໍ່ໄດ້ຂາຍວ່າຊັ້ນ ຫາເມືອກິນເນາະ. ມີແຕ່ ແມ່ນ ມີແຕ່ໜ່ວຍໃຫຍ່ໆ ພີ່ນ້ອງເນາະ. ເອົາ ກໍພໍດີທາງບ່າວຕູນໄດ້ເຂົ້າມາຫາທາງນ້ອງຂວັນເນາະ ກັບນ້ອງອ້ອອີກຄັ້ງໜຶ່ງເດີພີ່ນ້ອງເດີເນາະ. ກະຫຼັງຈາກທີ່ທາງບ່າວຕູນໄດ້ຖ່າຍທຳລົງໄປເນາະ ໃນຄລິບນັ້ນ ພີ່ນ້ອງເພິ່ນກະໃຫ້ຄວາມສົນໃຈນີ້ກະຫຼາຍພີ່ນ້ອງເນາະ. ກະຢູ່ນຳກັນສອງຄົນ ສອງເອື້ອຍນ້ອງວ່າຊັ້ນຊະ ພໍ່ແມ່ໜີປະລູກ ຫຼືວ່າປະເຮືອນປະຊານນີ້ກະຍ້ອນຢາກໄປສານຄວາມຝັນ ຢາກໃຫ້ມັນເປັນຈິງພີ່ນ້ອງ ກະຄືຊິເຮັດເຮືອນເຮັດຊານນີ້ແຫຼະເນາະ. ແລ້ວກະເລີຍຍອມປະລູກໃຫ້ຢູ່ນຳກັນສອງຄົນ ແລ້ວກະໄປເຮັດງານ ເພື່ອໄດ້ເງິນມາແລ້ວຈະສ້າງເຮືອນສ້າງຊານເນາະ. ກະເສົາກະມີແລ້ວພີ່ນ້ອງ ໄມ້ກະມີແລ້ວໃນສ່ວນໜຶ່ງເນາະ ແຕ່ມັນກະແນ່ນອນລະ ຍັງບໍ່ທັນພໍດອກພີ່ນ້ອງ. ເຮັດເຮືອນຫຼັງໜຶ່ງເນາະ ກະບໍ່ແມ່ນງ່າຍ ກະໃຊ້ຈ່າຍກະຄ່ອນຂ້າງຊິຫຼາຍພີ່ນ້ອງເນາະ. ແລ້ວກະອັນນີ້ກະຖືວ່າດີເດ້ພີ່ນ້ອງ ທາງບ່າວຕູນວ່າດີ ດີແບບໃດວ່າຕິ? ໜຶ່ງມາທາງນ້ອງເພິ່ນນັ້ນ ມັນມີແລ້ວເດ້ພີ່ນ້ອງເນາະ ມັນມີແລ້ວ. ຖ້າຫາກວ່າຜູ້ໃຫຍ່ເພິ່ນຊົດຊ່ອຍມາ ຖ້າຫາກວ່າຜູ້ໃຫຍ່ເພິ່ນຊົດຊ່ອຍ ຫຼືວ່າຍື່ນມືເຂົ້າມາຊ່ອຍເຫຼືອສ້າງເຮືອນສ້າງຊານນີ້ ໃຊ້ງົບກໍບໍ່ຫຼາຍ ເພາະວ່າເສົານີ້ກໍມີ ໄມ້ນີ້ກໍມີ ເພີ່ມເຕີມກໍແມ່ນຄ່າສ້າງ ແລ້ວກະນູ່ນນີ້ນັ້ນຫັ້ນນະພີ່ນ້ອງ ແລ້ວກະບໍ່ຫຼາຍປານໃດເນາະ ກະຖືວ່າດີໄປລະດັບໜຶ່ງ ເພາະວ່າມັນມີແລ້ວຫັ້ນນະເນາະ. ເອົາ ໃຜເປັນຕາຮັກຕາແພງ? ຫຼານຂ້ອຍນີ້ແຫຼະ. ແມ່ນບໍ່ອີ່ຫຼ້າ ເພິ່ນອັນ ອັນວ່າ ຫຼານຂ້ອຍແລ້ວ. ໂອ້ ໂຕຫາບເມືອບັງນີ້ໄດ໋. ເອີ ເຮົາວ່າຊິຂໍຊື້ນຳເພິ່ນຢູ່ ນຶກວ່າເພິ່ນເອົາມາຂາຍຊະດອກ. ເອີ ວ່າ ມັນກັບແມ່ເຖົ້ານີ້ ບໍ່ ຢູ່ນຳກັນກັບຫຼານນັ້ນບໍ່? ເອີ ຢູ່ນຳກັນ ສອງຄົນນະ. ວ່າຕູ້ ທາງລູກຫຼານເດ້ໄປໃສຊັ້ນ? ເຂົາໄປຫາຮັບຈ້າງທຳງານໝົດແລ້ວ. ເຈົ້ານັ້ນຢູ່ກັບຫຼານສອງຄົນ? ຢູ່ກັບຫຼານກັບລູກສາວແດ່. ໂອ້ ໂດຍ ໂດຍ ໂດຍ. ສາວຍັງລູກນ້ອຍ ບໍ່ ແລ້ວແມ່ກົງໂກະກົງໂກະໄປຫາກິນ ເນາະ. ໂອ້ ເຈົ້າກະຈັ່ງແມ່ນຂະຫຍັນຂັນແຂງ. ໂດຍ ເນາະ. ເອົາ ພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນຊ່ວງຄ່ອຍຄ່ຳລົງແລງວ່າຊັ້ນຊະ. ຂະນະນີ້ກໍເປັນເວລາ 3 ໂມງເນາະ ຫຼືວ່າບ່າຍ 3 ໂມງປາຍໆ ພີ່ນ້ອງເນາະ. ກໍມາຫາທາງນ້ອງເພິ່ນອີກຮອບໜຶ່ງກ່ອນເນາະ ເຂົ້າໄປຢ້ຽມຢາມທາງອີ່ຫຼ້າເພິ່ນກ່ອນເນາະ. ກໍຫຼາຍຜູ້ຫຼາຍຄົນລະເຂົ້າມາມື້ວານນີ້ກໍໄດ້ພີ່ນ້ອງ ທາງບໍ່ຕູນວ່າຊິມາຫານ້ອງເພິ່ນຮອບຄ່ຳມື້ວານນີ້ ກະເນື່ອງຈາກວ່າມັນຫຼາຍຄົນ ແລ້ວກໍເລີຍບໍ່ໄດ້ເຂົ້າມາ ແລ້ວມື້ນີ້ທາງບໍ່ຕູນກໍເລີຍຖືໂອກາດເຂົ້າມາກ່ອນເນາະ ແລ້ວເຂົ້າໄປຫາທາງນ້ອງເພິ່ນ ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍທາງອີ່ຫຼ້າເພິ່ນເນາະ ກະຖ່າຍເບິ່ງພີ່ນ້ອງເນາະ ກະເວົ້າບໍ່ແນ່ພີ່ນ້ອງເອີຍ ຖ້າຫາກວ່າອີ່ຫຼ້າເພິ່ນມີບຸນກັບຜູ້ໃຫຍ່ນີ້ ກະອາດຈະໄດ້ສານຝັນເນາະ ຫຼືວ່າທຳຄວາມຝັນໃຫ້ທາງຄອບຄົວຂອງນ້ອງເພິ່ນນີ້ໄດ້ເຮືອນໄດ້ຊານເນາະ. ອັນນີ້ເຮົາກໍບໍ່ຮູ້ເນາະວ່າຊິເປັນແນວໃດ ດຽວເບິ່ງຊົມນຳກັນ ຖ້າຫາກໄດ້ຮັບການຊ່ວຍເຫຼືອກໍສາທຸແຫຼະພີ່ນ້ອງເນາະ. ໄປ ດຽວເຂົ້າໄປພຸ້ນແຫຼະເນາະ. ເອົາ ພີ່ນ້ອງ ມາ ບາດນີ້ພໍ້ກັນອີກຄັ້ງໜຶ່ງ ສາວຂວັນ ຫຼືວ່າທາງນ້ອງຂວັນເພິ່ນເນາະ ສາວນ້ອຍ ອາຍຸ 17 ປີ ຢູ່ກັນສອງພີ່ນ້ອງຕາມລຳພັງ ເນື່ອງຈາກວ່າທາງພໍ່ກັບແມ່ ກໍຄືເວົ້າຫັ້ນແຫຼະພີ່ນ້ອງ ໄດ້ ໂອ້ ຄືມີມົດແດງເຮີ້ຍ ມາແຕ່ສູ່ໄຂ່ມົດແດງບໍ່ລະ? ໂດຍ. ເອີ ໄດ້ຢູ່ບໍ່? ໄດ້. ສະບາຍດີລະ? ໂດຍ ສະບາຍດີ ສະບາຍດີເດີ. ໜີບໄມໃຫ້ອ້າຍແດ່. ໂອເຄ ເຈົ້າໄປແຍ່ທາງໃດມື້ນີ້? ໄປດົງ. ຂາຍເບິດແລ້ວ? ຂາຍເບິດແລ້ວ. ຕາຍ ມາບໍ່ທັນຊ້ຳເນາະ. ໂດຍ. ແລ້ວກັນບາດນີ້ພີ່ນ້ອງ. ມີຄົນໄປລັດນ້ອງຢູ່ ຄົນຢູ່ທາງ. ໃຜໄປລັດລະ? ແມ່ບຸນມາກັບບ່າວເອັມ. ນີ້ນ້ອງສາວມາແລ້ວ. ແມ່ບຸນມາ. ໂດຍ. ກັບນ້ອງແອມ. ໂດຍ. ໃຜດີບາດນີ້ພີ່ນ້ອງເອີຍ ເພິ່ນຖ່າຍຄລິບນີ້ບໍ່? ໂດຍ. ເພິ່ນໄປລັດເຈົ້າຢູ່ໃສລະ? ຢູ່ທາງ. ຢູ່ທາງພຸ້ນ? ໂດຍ ດອນແຈສວນອ້ອຍ. ເອີ ເອົາ ເຮັດໃດເພິ່ນຈັ່ງອັນໄດ້ໄປພໍ້ເຈົ້າຢູ່ພຸ້ນ? ເພິ່ນໂທຫາ ແລ້ວບັດນີ້ນ້ອງກຳລັງຍ່າງມາ ແລ້ວບັດນີ້ເພິ່ນແຫຼະ ແບບຢາກໄປລັດນ້ອງຫັ້ນແຫຼະ ເພິ່ນກໍເລີຍໄປ. ແລ້ວກໍພໍ້ນ້ອງຢູ່ຫັ້ນ. ເອີ ພໍດີນ້ອງມາກຳລັງຊິຮອດເຮືອນ. ກຳລັງຊິຮອດເຮືອນ. ໂດຍ. ແລ້ວໄຂ່ມົດແດງເພິ່ນບໍ່ຊື້? ໂດຍ. ທາງແມ່ບຸນເພິ່ນບໍ່? ໂດຍ. ສາວບຸນບ້ານມານບໍ່ພີ່ນ້ອງ? ອັນຊື່ອັນເພຈເພິ່ນນະ ສາວບຸນມາ ອັນບ້ານປ່າ. ໂອ້ ເພິ່ນມາຫາເຈົ້າມື້ເຊົ້ານີ້ບໍ່ນາງ? ໂດຍ. ເນາະ ເພາະວ່າມາມື້ວານນີ້ກໍມີແຕ່ທາງທີມງານເຂົາບໍ່ແສນ ມາມື້ວານນີ້ກໍກັບທີມງານອ້າຍນີ້. ໂດຍ. ເນາະ ກໍຫຼາຍຜູ້ຫຼາຍຄົນພີ່ນ້ອງ. ໂດຍ. ເພາະວ່າເຂົ້າມາມື້ວານໃນຊ່ວງແລງໆນີ້ກໍທາງບໍ່ຕູນກໍເຫັນມັນຫຼາຍເລີຍ ທາງບໍ່ຕູນກໍເລີຍແວະ ບໍ່ໄດ້ເຂົ້າຖ່າຍນ້ອງເພິ່ນຊ້ຳມື້ວານນີ້ ກໍເລີຍໄປຫາທາງນ້ອງນ້ອຍເພິ່ນເນາະ. ຮູ້ຈັກຢູ່ບໍ່ນ້ອງນ້ອຍ? ບໍ່ຮູ້. ບໍ່ຮູ້. ໂດຍ. ອັນນັ້ນກະບໍ່ໄດ້ໄກກັນປານໃດກັບບ້ານເຈົ້ານີ້ກໍໄດ້. ເພິ່ນຢູ່ບ້ານໃດ? ແມ່ນລະ ເພິ່ນລົງຖຽງນາເພິ່ນຢູ່ພຸ້ນ ນາເຮືອນເພິ່ນລົງໄປຫວ່າງທາງໂຄ້ງນະ ໝ່ອງຫຼັກກິໂລນະ ທາງແວ່ເຂົ້າໄປໃນ ໂດຍ ເລິກເຕີບໄດ໋. ໂດຍ. 15 ປີເພິ່ນວ່າ. ໂດຍ. ຫັ້ນນະ ອາດຊິບໍ່ຮູ້ເນາະ. ໂດຍ ບໍ່ຮູ້. ໄດ້ຫຍັງຊິກິນມື້ນີ້? ເຂົ້ານ້ຳຊ້ຳປາ. ມື້ນີ້ໄດ້ອັນໝາກແຕງບ່າວເຍົາໃຫ້ກັບ ໂອ້ ປີ້ງໄກ່. ປີ້ງໄກ່. ໂດຍ. ໝາກແຕງ. ໂດຍ. ດີແລ້ວເນາະ. ໂດຍ. ບໍ່ແລ້ວກໍຍັງບໍ່ລືມຢູ່ໄດ້ຈັກສິບອັນນີ້? ມື້ນີ້ໄດ້ 20 ພັນ. ໄດ້ 20 ພັນ. ໂດຍ. ຫຼາຍເຕີບບໍ່ລະ? ໂດຍ. ໃສ່ປະມານຖ້ວຍໜຶ່ງນີ້ບໍ່? ໂດຍ. ຖ້ວຍໝາກຕູມເຮົານີ້. ໂດຍ. ກ່ອງເທົ່າໃດນະ? 20 ພັນ. ກ່ອງລະ 20 ພັນ. ໂດຍ. ໄດ້ກ່ອງດຽວນັ້ນບໍ່? ໂດຍ. ອໍ ແບບວ່າ ເພາະວ່າກຳລັງເລາະຫາຕ້ອຍໄຂ່ມົດຢູ່ ແລ້ວເພິ່ນກໍເລີຍໂທ ເພິ່ນໂທຫານ້ອງ ແລ້ວນ້ອງກໍເລີຍມາ. ອໍ ເທື່ອຂະຫຍັນເດ້ ທາງອີ່ຫຼ້າເພິ່ນນີ້ກໍໄດ້ ນ້ອງກໍໄປຫາໄຂ່ມົດແດງ. ໂດຍ. ຫາແນວມາຂາຍວ່າຊັ້ນຊະເນາະ. ໂດຍ. ກະຖືວ່າສະໜັບສະໜູນ ອັນນີ້ມັນເປັນແມ່ຄ້າເນາະ. ໂດຍ. ອັນວ່າທາງອັນປ້າເຈົ້າເບິດແລ້ວບໍ່ໝາກສາລີນະ? ເບິດແລ້ວ. ເບິດແລ້ວ. ໂດຍ. ພໍດີເມຍອ້າຍວ່າ ຄຳໄປຫານ້ອງຂວັນນັ້ນ ຊື້ໝາກສາລີມາໃຫ້ນີ້ເດີວ່າຊັ້ນ ຢາກກິນໝາກສາລີວ່າຊັ້ນ. ເພິ່ນຍັງບໍ່ທັນໄດ້ຊື້ມາ. ໂອ້ ເພິ່ນກໍຕ້ອງໄປຊື້. ໂດຍ. ຕໍ່ອີກ. ໂດຍ ເພິ່ນຊື້ອັນຢູ່ສວນເຂົາແລ້ວ ອັນນີ້ເພິ່ນກໍມາຕົ້ມຂາຍຕໍ່. ເອົາກຳໄລໜ້ອຍໜຶ່ງວ່າຊັ້ນຊະເນາະ. ໂດຍ. ຮັບມາອີກທອດໜຶ່ງຫັ້ນນະພີ່ນ້ອງ. ເອົາ ກໍນຶກວ່າໃນກະຢາງເພິ່ນນີ້ມີໄຂ່ມົດແດງຢູ່ດອກພີ່ນ້ອງ. ໂດຍ. ເຫັນແມ່ມັນໄຕ່ຢູ່ນະ ບ່າວຕູນກໍເລີຍມາເບິ່ງ ມາເບິ່ງແລ້ວພໍດີ ຫຼັງອຶໂລດ. ໂອ້ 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 ເຂົ້າຮູແທ້ໆບາດນີ້. ໂອ້ຍເນາະ ມົດແດງພີ່ນ້ອງ. ເອົາ ມາຮົ່ມພີ້ກ່ອນຊິໄດ້ລະ ມາພີ້ ມາພີ້. ໂດຍ. ມັນຢູ່ຮົ່ມກ່ອນຈັກໜ້ອຍໜຶ່ງ ດຽວນັ່ງຖາມທາງອີ່ຫຼ້າເພິ່ນກ່ອນ. ນັ່ງນີ້ລະ ນັ້ນແຫຼະ. ເອົາເນາະ ດຽວບ່າວຕູນຊິນັ່ງຖາມທາງນ້ອງເພິ່ນອີກຄັ້ງໜຶ່ງກ່ອນເນາະ. ກະມື້ວານນີ້ເນາະ ກະເຫັນນ້ອງເພິ່ນ ນັ້ນນະພີ່ນ້ອງເອີຍ. ໂອ້ຍ ຈັກແມ່ນຈັກມືດຈະໄດ້ພາບ ເຈົ້າພີ່ນ້ອງເພິ່ນຊິລາຍຕາແລ້ວນີ້ເນາະ. ໂອເຄເນາະ. ນະ ເອົາ ຂໍອະນຸຍາດເດີເນາະ. ນັ່ງໂລດເດ້. ເອົາ ກະເຫັນມື້ວານນີ້ທາງອັນນັ້ນເພິ່ນ ທາງຄລິບບໍ່ແຊນອັນລົງໄປແລ້ວ ມັນເປັນແນວໃດ ຄືຈັ່ງວ່າອັນໃຫ້ຮ້ອງ? ຫຶ? ເພິ່ນເວົ້າແບບອັນຕຳໃຈແຮງ ກໍເລີຍໃຫ້. ຄຳໃດລະ? ຄຳທີ່ຄິດຮອດພໍ່ກັບແມ່. ທີ່ພໍ່ແມ່ບໍ່ໄດ້ຢູ່ນຳນີ້ບໍ່? ໂດຍ. ເຮັດໄດ້ຊັ້ນເນາະ ມັນກະຄິດຮອດກໍອົດເອົາແຫຼະຫຼາຍ. ໂດຍ. ເພາະວ່າມັນທັງພໍ່ກັບແມ່ກໍສູ້ ເພື່ອວ່າຢາກໃຫ້ຄວາມຝັນເປັນຈິງນັ້ນແຫຼະ. ໂດຍ. ເຈົ້າຜູ້ຢູ່ກໍສູ້ອົດເອົາ. ໂດຍ. ເບິ່ງທັງນ້ອງທັງນຸ່ງຜູ້ຢູ່ນຳຫັ້ນແຫຼະ. ໂດຍ. ເພິ່ນໄດ້ຕິດຕໍ່ມາຢູ່ບໍ່? ພໍ່ແມ່ນະ? ແມ່ນ. ໂດຍ ໂທມາ ມື້ຄືນນີ້ກໍໂທມາຫຼິ້ນນຳຢູ່. ເດືອນໃດເພິ່ນຂຶ້ນມາ? ບໍ່ຮູ້ ເກັບໝາກກະເພແລ້ວ ເພິ່ນວ່າ ເພິ່ນວ່າຍັງບໍ່ຮູ້ຄືກັນ ເພິ່ນວ່າ. ບໍ່? ໂດຍ. ຊ່ວງໃດໝາກກາເຟເບິດ? ໝາກກາເຟເບິດ? ບໍ່ຮູ້. ບໍ່ຈັກຄືກັນ. ໂດຍ. ບໍ່ໄດ້ຖາມທາງແມ່ບໍ່? ໂດຍ. ເພາະວ່າທາງບ່າວຕູນກໍບໍ່ເຄີຍເກັບຈັກເທື່ອເດ້ພີ່ນ້ອງ ກໍຍັງບໍ່ເຄີຍລົງໄປທຳງານຢູ່ທາງລາວໃຕ້ເຮົາຈັກເທື່ອເນາະ ໂດຍທາງປາກເຊພຸ້ນ. ສ່ວນຫຼາຍທາງພຸ້ນກໍຊິເປັນໝາກກາເຟແຫຼະ ສ່ວນຫຼາຍຫັ້ນນະ ພວກຜັກກະຫຼົງກະຫຼ່ຳບໍ່ ປູກສົ່ງອອກກໍຫຼາຍວ່າຊັ້ນຊະ ແຕ່ເພິ່ນບໍ່ໄດ້ເຮັດໄຮ່ເຮັດນາເດ້ທາງພຸ້ນ ຊິແຕກຕ່າງກັນຢູ່ກັບທາງເຮົາ. ໂດຍ. ເພິ່ນເວົ້າມາແລ້ວ ເພິ່ນຖາມແລ້ວມັນຕຳໃຈແຮງ. ໂດຍ. ຄິດຮອດ. ໂດຍ. ເນາະ ບໍ່ຕິແຫຼະ ເຮັດໃດຊັ້ນ ບັດຍາມໄປຫັ້ນໄປນີ້ແລ້ວ ມັນວາເວບໍ່ ຫຼືວ່າແນວໃດ? ໂດຍ ວາເວແຮງແຫຼະ ແບບພໍ່ແມ່ກໍບໍ່ຢູ່ນຳ ແບບຄິດຮອດເພິ່ນແຫຼະ. ຄິດຮອດກໍອົດເອົາ. ບໍ່ຕິເນາະ. ໂດຍ. ເທື່ອເຫັນຄອບຄົວໝູ່ຄູ່ນະພີ່ນ້ອງ ຢູ່ກັນພ້ອມໜ້າພ້ອມຕາ. ໂດຍ. ບັດທາງເຮົາບັດພໍ່ແມ່ພັດບໍ່ໄດ້ຢູ່ ຈຳໃຈຈາກທັງແມ່ກັບພໍ່ກໍໄດ້. ໂດຍ. ມີແຕ່ເອົານ້ອງເນາະ ເປັນໝູ່ ໂດຍ ວ່າຊັ້ນຊະ ໂດຍ ພໍໄດ້ເວົ້າໄດ້ແອ່ນ. ໂດຍ. ຍາມກາງຄືນມາກໍໄດ້ເນາະ ເພາະວ່າມັນຢູ່ກັນສອງຄົນເດ້ພີ່ນ້ອງ. ໂດຍ. ກໍຊິວ່ານີ້ ເອົາ ກໍຢ່າງໜ້ອຍກໍຍັງມີໝູ່ຄູ່ເດ້ ມາຢ້ຽມມາຫຼິ້ນນຳຢູ່ເນາະ. ໂດຍ. ມື້ນີ້ນ້ອງບໍ່ໄດ້ໄປຫຼິ້ນນຳເພິ່ນສາມມື້ແລ້ວ ເພິ່ນກໍເລີຍລົງມາຫຼິ້ນນຳ ແບບວ່າຜູ້ນັ້ນກໍແບບງຽບໆເຫງົາໆຄືກັນຫັ້ນແຫຼະ. ມີແຕ່ນ້ອງນີ້ໄປຫຼິ້ນນຳເພິ່ນ ແບບໄປຫຼິ້ນນຳຫຼານພ້ອມ. ມີເວລາກໍແວະຂຶ້ນໄປຫຼິ້ນນຳ. ໂດຍ. ພໍໄດ້ມີໝູ່ເວົ້າໝູ່ປາກນຳເນາະ. ໂດຍ. ເພິ່ນກໍຫາກໍລົງມານີ້ແຫຼະ ຊ່ວງນັ້ນມັນກໍໜາວໆແດ່ ເພິ່ນກໍບໍ່ກ້າອຸ້ມລູກເພິ່ນລົງມາ ຢ້ານເປັນຫວັດ ລູກເພິ່ນຢ້ານເພິ່ນໄຂ້. ບໍ່ ໝູ່ນັ້ນບໍ່? ໂດຍ ແບບຍາດດຽວກັນແຫຼະ ພີ່ນ້ອງ. ເພິ່ນນະເປັນນ້ອງ ເພິ່ນເປັນລຸ້ນນ້ອງ. ລຸ້ນນ້ອງເຈົ້າ. ໂດຍ. ເພິ່ນໄດ້ຜົວ. ໂດຍ. ໄດ້ຜົວແລ້ວ ມີລູກນ້ອຍ. ໂດຍ. ແລ້ວເພິ່ນກະອັນນັ້ນເນາະ ມັນ ຜົວເພິ່ນໄປໃສຊັ້ນນະ? ຜົວເພິ່ນໄປຫາເງິນມາແຕ່ງ ມາຂໍມາແຕ່ງ. ເອົ້າ ຍັງບໍ່ທັນໄດ້ອັນແຕ່ງງານບໍ່? ຍັງ. ເອົາ ມີລູກ ມີລູກແລ້ວ. ໂດຍ ເພິ່ນກະເອົາດ້ວຍຄວາມຈຳເປັນທີ່ແບບບໍ່ມີຜູ້ພາເຮັດໄຮ່ເຮັດນານີ້ແຫຼະ. ແມ່ກະເສຍ. ບໍ່? ພໍ່ກະເອົາເມຍໃໝ່. ຊ່າງວ່າແທ້ພີ່ນ້ອງ ເອົາດ້ວຍຄວາມຈຳເປັນ. ໂດຍ ເພິ່ນກະເອົາດ້ວຍຄວາມຈຳເປັນ. ເອົາໃໝ່ກໍໄດ້ເຂົ້າໄປ. ບໍ່ມີຜູ້ເຮັດໄຮ່ເຮັດນາບໍ່? ໂດຍ ແຕ່ເກົ່າກະພໍ່ແມ່ເຮັດໄຮ່ເຮັດນາ ແຕ່ນີ້ເພິ່ນກະ ແມ່ເສຍແລ້ວກະ ແມ່ເຖົ້າກະເສຍອີກ ບາດນີ້ກະຢູ່ນຳພໍ່ໃຫຍ່ ບາດນີ້ກະ ພໍ່ກະເອົາເມຍໃໝ່. ອັນນີ້ເປັນທັງຍາດພີ່ນ້ອງເນາະ. ໂດຍ. ແຕ່ວ່ານະຕອນນີ້ຜົວບໍ່ໄດ້ຢູ່ຊັ້ນບໍ່? ບໍ່ ບໍ່ໄດ້ຢູ່. ໄປເຮັດງານ. ໂດຍ. ກະຊິວ່າຈັ່ງໃດ ພີ່ນ້ອງກະເວົ້າດ້ວຍຄວາມທີ່ມັນບໍ່ມີເນາະ. ໂດຍ. ຄືທາງແມ່ອີ່ຫຼ້າເພິ່ນນີ້ແຫຼະ ໄດ້ໜີຈາກບ້ານຈາກເມືອງໄປຫັ້ນນະເນາະ ແລ້ວກະຢູ່ນຳກັນກັບນ້ອງສອງຄົນເພິ່ນນີ້ກະໄດ້ເນາະ. ໂດຍ. ໄປຫາຄູ່ມື້ແຫຼະ ແນວຢາກແນວກິນໄປຂາຍກັນເນາະ. ໂດຍ ໄປຄູ່ມື້. ມື້ອື່ນນີ້ໜ້າຊິບໍ່ໄດ້ໄປ ເມື່ອຍແລ້ວກະພັກ. ເມື່ອຍແລ້ວ. ໂດຍ. ໄປຄູ່ມື້ເນາະ. ໂດຍ ໄປຄູ່ມື້ຫຼາຍກະເມື່ອຍ ເມື່ອຍແລ້ວກະພັກ. ເພາະວ່າສ່ວນຫຼາຍກະອັນນີ້ແຫຼະ ມົດແດງເນາະ. ໂດຍ. ຖ້າວ່າໝາກຂີ້ຫອຍນີ້ ບໍ່ໄດ້ ມັນຕ້ອງໃຊ້ເວລາໄປເປັນມື້ ເບິດມື້ພຸ້ນແຫຼະເນາະ. ໂດຍ. ມາແລ້ວຕ້ອງຄ່ຳໆພຸ້ນແຫຼະ ຈັ່ງຊິຮອດເນາະ. ໂດຍ. ແລ້ວບາງທີຄັນອັນເມື່ອຍກໍພາກັນນັ່ງເຊົາເມື່ອຍ ກໍຄ່ຳມືດພຸ້ນແຫຼະ ຮອດເຮືອນ. ໄປກັບໃຜລະ? ໄປກັບຜູ້ໃຫຍ່ເພິ່ນ. ໂອ້ ພາກັນໄປນຳກັນຫຼາຍໆຄົນ. ໂດຍ. ໄປຄວາຍໄດ້ຊ່ວງນີ້ເນາະ. ໂດຍ ໄປຄວາຍ ຕາມຄັນຮ່ອງຄັນນານຳ. ໂດຍ. ພາຍໄດ້ເນາະ. ໂດຍ. ສ່ວນຫຼາຍກໍຊິໄປແຖວພາຍເພິ່ນ ແບບພາຍເພິ່ນມັນອັນນັ້ນນີ້ ມັນມີຫອຍ. ແບບຫອຍຈູບຫັ້ນນະພີ່ນ້ອງ ຫຼືວ່າຫອຍຂົມຫັ້ນແຫຼະ ທາງພີ່ນ້ອງຝັ່ງໄທເພິ່ນເອີ້ນກໍໄດ້ເນາະ. ໂດຍ. ເອົາ ຫຼາຍຜູ້ຫຼາຍຄົນ FC ເພິ່ນກໍ ໂອ້ຍ ນ້ອງຂວັນວ່າຊັ້ນ ເວົ້າຈາມ່ວນວ່າຊັ້ນເນາະ FC ອ້າຍເພິ່ນເບິ່ງເພິ່ນຊົມນະ. ໂດຍ. ເພິ່ນຊົມຢູ່ໃດ ທີ່ເອັນດູນ້ອງ. ໂດຍ. ອັນດູຊົມ ເນາະ ກະໃຫ້ຄວາມສົນໃຈຫຼາຍພີ່ນ້ອງເອີຍ. ເອົາ ບ່າວຕູນເອີຍ ວ່າຊັ້ນເນາະ ກະພາວະນາວ່າຊັ້ນເນາະ ກະວິງວອນທາງຜູ້ໃຫຍ່ ທາງບ່າວຕູນ ຊົດຊ່ອຍທາງນ້ອງເພິ່ນແດ່ເດີວ່າຊັ້ນ ທຳຄວາມຝັນໃຫ້ເປັນຈິງແດ່ວ່າຊັ້ນ ທາງພໍ່ກັບແມ່ກໍຈັ່ງຊິບໍ່ໄດ້ຈາກລູກຈາກບ້ານໄປວ່າຊັ້ນເນາະ ກໍຢາກໃຫ້ມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍ ກ່ຽວກັບເຮືອນຊານນີ້ແຫຼະພີ່ນ້ອງ. ຖາມວ່າຊ່ອຍກໍດີຕົງທີ່ວ່າຄືບ່າວຕູນເວົ້າຫັ້ນແຫຼະ ໜຶ່ງ ມີເສົາແລ້ວ ສອງ ໄມ້ກໍມີແລ້ວຫັ້ນນະພີ່ນ້ອງ. ໂດຍ. ຖ້າວ່າຂາດກະແມ່ນບໍ່ຫຼາຍນະ ດີບໍ່ດີຍັງພໍຊ້ຳ ບ່າວຕູນວ່າ ເບິ່ງນີ້ ເພາະວ່າໄມ້ຢູ່ນີ້ມີແຕ່ເສັ້ນງາມໆ ພີ່ນ້ອງ ມີແຕ່ໄມ້ຍາວໆ ເນາະ. ຖ້າວ່າສົມມຸດວ່າໄດ້ເຮັດໄດ້ຍົກໄດ້ຍໍນີ້ ທາງເຈົ້າເອົາຊົງແບບໃດ? ຍັງບໍ່ຮູ້. ຖ້າແມ່ວ່າຖ້າແບບເຮັດເອງກໍຄືຊິເອົາຊົງໂມເດີນນັ້ນແຫຼະ ມັນໃຊ້ຈ່າຍບໍ່ຫຼາຍແບບນີ້ນະ. ຊົງໂມເດີນ. ໂດຍ. ຊົງໂມເດີນນີ້ກໍງາມ ຄືເວົ້າຫັ້ນແຫຼະເນາະ ໜຶ່ງມາມັນກໍໃຊ້ໄມ້ເຄື່ອງເຮືອນນີ້ກໍບໍ່ຫຼາຍນະພີ່ນ້ອງ. ແນ່ນອນແລ້ວ ໂຕນີ້ເສົາປູນມັນກໍຕ້ອງດິນເນາະ ດິນບລັອກເນາະ. ໂດຍ. ກໍ ແຕ່ວ່າຂຶ້ນພຸ້ນກໍຊີ້ແຫຼະພີ່ນ້ອງ ກໍຊົງເບີດ ຊົງໝາຮອນແຫຼະ ບ້ານເຮົາເອີ້ນກໍໄດ້ເນາະ. ໂດຍ. ຊົງໝາຮອນນັ້ນແຫຼະ 15 ເສົາພີ່ນ້ອງ ທີ່ເພິ່ນມີຫັ້ນນະ ທີ່ມີຢູ່ນະຕອນນີ້ 15 ເສົາ ແລ້ວກໍພ້ອມກັບເຄື່ອງເຮືອນ ແຕ່ກໍບໍ່ຮູ້ວ່າມັນພໍບໍ່ ຫຼືວ່າຈັ່ງໃດເນາະ. ທາງພໍ່ເພິ່ນນີ້ກໍລົງໄປສູ້ຕໍ່ອີກຫັ້ນນະພີ່ນ້ອງ ກໍຖືວ່າຢາກ ໃຫ້ຄວາມຝັນນັ້ນແຫຼະເປັນຈິງວ່າຊັ້ນຊະເນາະ. ໂດຍ. ກະວິງວອນແຫຼະເນາະ ກະພາວະນາໃຫ້ໄດ້ໄວໆ ຄືວ່ານັ້ນແຫຼະ. ໂດຍ. ເຮັດເຮືອນເຮັດຊານພີ່ນ້ອງເອີຍ ກວ່າຊິແລ້ວແຕ່ລະຫຼັງນີ້ກະ ໂອ້ຍ ບໍ່ແມ່ນງ່າຍ ນັບແຕ່ຕະປູດອກໜຶ່ງກະຍັງໄດ້ຊື້ ຄືເວົ້າຫັ້ນແຫຼະ ໃຊ້ຈ່າຍແພງຊ້ຳ ຄູ່ມື້ນີ້ກະໄດ້ ເຮັດເຮືອນເຮັດຊານກະ ພວກບລັອກ ພວກເຫຼັກ ພວກປູນຕ່າງໆ ຖືວ່າສຸດໆຢູ່ເນາະ. ໂດຍ. ຖືວ່າໃຊ້ຈ່າຍຫຼາຍເຕີບແຫຼະ. ອັນນັ້ນບໍ່ ຜູ້ນັ້ນບໍ່ ເພິ່ນລົງມາຫຼິ້ນນຳນະ? ໂດຍ ຜູ້ໃສ່ເສື້ອສີດຳ. ອໍ ຈັກປີນັ້ນນະ? 16 ປີ. 16 ປີໜຶ່ງ. ໂດຍ. ເຈົ້າ 17. ໂດຍ. ລຸ້ນນ້ອງເຈົ້າປີໜຶ່ງ. ໂດຍ. ແຕ່ເພິ່ນນະໄດ້ຜົວແລ້ວ. ໂດຍ. ຄືຈຶ່ງເອົາຜົວໄວແຕ່ທາງນີ້ເນາະ? ແບບເພິ່ນກໍຍັງບໍ່ຢາກໄດ້ດອກ ແຕ່ແບບມັນບໍ່ມີຜູ້ເຮັດໄຮ່ໄຖນາໃຫ້ເພິ່ນ ເພິ່ນກໍເອົາດ້ວຍຄວາມຈຳເປັນ. ເວົ້າງ່າຍໆ ແບບຄືນ້ອງນີ້ກະ ນ້ອງກໍຍັງບໍ່ທັນໄດ້ເອົາ ແບບວ່າມີຜູ້ເຮັດໄຮ່ໄຖນາຢູ່ແບບນີ້ຫັ້ນນະ. ອໍ ຄັນນ້ອງບໍ່ມີກໍນ້ອງກໍຄືຊິແບບເພິ່ນຫັ້ນແຫຼະ. ໂດຍ. ມັນຈຳເປັນ. ໂດຍ ມັນເປັນຄວາມຈຳເປັນນັ້ນແຫຼະ. ພໍໄດ້ຄາດໄຮ່ໄຖນາ. ໂດຍ. ເນາະ. ໃຜ? ໃຜລະ? ນ້ອງອ້ອ ມາແຕ່ຮຽນບໍ່ນາງ? ແມ່ເຈົ້າບໍ່ຈັກ? ບໍ່ແມ່ນ. ບໍ່ແມ່ນບໍ່? ເປັນເບີບໍ່? ເປັນເບີ. ອໍ ຢ້ານວ່າທາງແມ່ໂທມາເນາະ. ຫາກໍເລີກຮຽນເຈົ້ານະ? ຮັບແລ້ວ ບໍ່? ຮັບແລ້ວ ລະວັງ. ເນາະ ເອົາ ກະພໍດີລະ 49 ຢູ່ທ້າຍ. ໄປໄວ້. ເອົາ ມີແຕ່ວ່າດຽວໄປນັ່ງໂອ້ລົມຖາມເພິ່ນກ່ອນເນາະ ວ່າເປັນແນວໃດແດ່. ໂດຍ ດຽວໄປເບິ່ງນຳກັນແຫຼະພີ່ນ້ອງ. ທາງເພິ່ນຊື່ຫຍັງເກາະ? ຊື່ລອຍ. ລອຍ. ໂດຍ. ລອຍອອງລອງ. ໂດຍ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນເນາະ. ໂດຍ. ພໍດີເພິ່ນມີແຕ່ວ່າໄດ້ລູກໄດ້ເຕົ້າໄວແທ້ໆ ພີ່ນ້ອງ. ເບິ່ງ ບ່າວຕູນຊິ ອັນນີ້ເອົາສົ້ມໄປໃຫ້ເພິ່ນກ່ອນ ພໍໄດ້ກິນໄດ້ຫຍ້ຳເນາະ. ໄປພີ່ນ້ອງ ດຽວເອົາສົ້ມໃຫ້ທາງອີ່ຫຼ້າເພິ່ນກ່ອນ. ສົ້ມວັງວຽງ ວ່າຊັ້ນ. ມາແຕ່ພຸ້ນແຫຼະ. ສຳບາຍດີນ້ອງ. ສຳບາຍດີອີກຮອບໜຶ່ງເນາະ. ນີ້ບໍ່ລູກນັ້ນ? ໂດຍ. ຜູ້ຍິງຫຼືຜູ້ຊາຍລະ? ຜູ້ຊາຍ. ຜູ້ຊາຍ. ໂດຍ. ໄດ້ຈັກເດືອນນັ້ນ? 3 ເດືອນ. 3 ເດືອນແລ້ວ. ໂດຍ. ຕະມຸຍຢູ່ ແກະອອກ ເນາະ. ເອົາ ກະທາງພໍ່ເພິ່ນໄປໃສແຫຼະ? ໄປເຮັດງານຢູ່ໄທ. ເຮັດງານຢູ່ໄທ. ໂດຍ. ລົງໄປໄດ້ຈັກເດືອນແລ້ວ? ອາດຈະໄດ້ເດືອນປາຍ. ໄດ້ເດືອນປາຍ. ແມ່ນຫຍັງລະ? ວ້າ ຕົກໃຈເບິດ. ຊິບໆຊັບໆຢູ່. ລົງໄປເຮັດງານຢູ່ໄທເນາະ. ໂດຍ. ທາງນ້ອງລະຢູ່ກັບໃຜຊັ້ນ ກັບລູກນີ້? ໂດຍ ຢູ່ກັບລູກ ແລະ ຢູ່ກັບພໍ່ເຖົ້າ. ຢູ່ກັບລູກ ຢູ່ກັບພໍ່ເຖົ້າ. ໂດຍ. ແມ່ນ ເອື້ອຍນ້າສາວ. ເນາະ ລູກນ້ອຍຢູ່ກໍຍັງໄດ້ຈາກລາວກໍໄດ້. ໂດຍ. ໂອ້ຍ ຈັກຊິວ່າແນວໃດ. ດ້ວຍຄວາມບໍ່ມີ. ດ້ວຍຄວາມບໍ່ມີ ຄວາມຈຳເປັນ ບໍ່? ໂດຍ ສຳບາຍດີ. ທາງນີ້ກໍໝູ່ບໍ່? ໂດຍ ເອື້ອຍຜູ້ນີ້. ໂອ້ ລຸ້ນດຽວກັນກັບນີ້ແຫຼະ. ບໍ່? ໂດຍ. ມາຫຼິ້ນນຳເນາະ. ໂດຍ. ຊິວ່າແນວໃດ? ເອົາ ກໍເປັນແຕ່ແພງພີ່ນ້ອງເອີຍ. ກິນອັນນັ້ນບໍ່? ກິນນົມນ້ອງເອງບໍ່? ນົມນ້ອງແດ່ ນົມອັນນັ້ນ ນົມເສີມນຳແດ່. ໂດຍ. ເພິ່ນຊື່ຈັ່ງໃດນີ້? ເພິ່ນຊື່ຕ້າ. ຊື່ຕ້າ? ໂດຍ. ໂອ້ ບ່າວຕ້າ. ໂດຍ. ໂອ້ ຄັກແນ່ດີຊັ້ນພີ່ນ້ອງເອີຍເນາະ. 3 ເດືອນໜຶ່ງ ແຕ່ເພິ່ນຊິຄິດຮອດເນາະ ຜູ້ເປັນພໍ່ກໍໄດ້. ໂດຍ ຄິດຮອດເພິ່ນກໍອົດເອົາ ເພາະວ່າເຮົາບໍ່ມີເດ້ຊະ. ກຳລັງສ້າງກຳລັງຫາ. ໂດຍ. ຊິວ່າຈັ່ງໃດ ເອົາກັນໄດ້ຜູກຄໍຕໍ່ແຂນແລ້ວບໍ່ລະ? ໄດ້ຜູກຄໍຕໍ່ແຂນແລ້ວ ຍັງຜູກແຂນນ້ອຍ ແຕ່ຍັງບໍ່ທັນໄດ້ແຕ່ງດອງ. ທັນໄດ້ແຕ່ງດອງ. ໂດຍ. ເວົ້າງ່າຍໆກໍເຮັດພໍມັນແລ້ວຮີດແລ້ວຄອງນີ້ນະເນາະ. ໂດຍ. ໂດຍ ເຈົ້າວ່າລົງໄປຫາເງິນຄະລອງນີ້ໄປຈັກຫຼອກຊະນີ້? ລົງໄປຫາເງິນແຕ່ງດອງ. ກໍສົ່ງມາລ້ຽງລູກນຳແດ່ ເນາະ. ຄ່າສິນສອດເທົ່າໃດລະ? 50. 50 ລ້ານ. ໂດຍ. ຄຳ ບາດໜຶ່ງ. ງົວ ໂຕໜຶ່ງ. ຄວາຍ ບໍ່ມີ. ໂອ້ 50 ລ້ານ. ໂດຍ. ຄຳບາດໜຶ່ງ. ໂດຍ. ງົວໂຕໜຶ່ງ. ໂດຍ. ແຕ່ວ່າບໍ່ໄດ້ຖອກເບິດລະຫວາ? ບໍ່ໄດ້ຖອກໝົດ ຖອກແຕ່ 10 ປາຍລ້ານ. ຖອກ 10 ປາຍລ້ານ. ໂດຍ. ທີ່ເຫຼືອກໍຄ້າງໄວ້. ໂດຍ. ອັນນັ້ນກໍຖືວ່າເປັນ ຊິເອີ້ນວ່າຈັ່ງໃດພີ່ນ້ອງ ລະຫວ່າງສອງກ້ຳສອງຝ່າຍ. ໂດຍ. ກໍຖືວ່າເປັນເງິນຈຳນວນກ້ອນໜຶ່ງວ່າຊັ້ນຊະ ທີ່ຍັງ ນີ້ແຫຼະທີ່ສາເຫດທີ່ວ່າເອົາລູກເອົາຜົວໄປ ແບບວ່າເງິນຈຳນວນທີ່ຄ້າງໄວ້ນະ ເພິ່ນບໍ່ໃຫ້ຖອກເບິດນັ້ນພີ່ນ້ອງເອີຍ. ພາຍໃດພາຍໜຶ່ງໄປ ຫຼືວ່າເດີນຕາມຮ່ອງຕາມຄອງບໍ່ຖືກ ຫຼືວ່ານອກลู่ນອກທາງ ທັງເມຍ ຫຼືທັງຜົວ ທີ່ເພິ່ນນອກອົກນອກໃຈ ເອົາເມຍນ້ອຍຫອມເມຍປາຍ ໂຕນັ້ນແຫຼະ ສຳຄັນເລີຍແຫຼະໂຕນັ້ນ. ໂດຍ. ເພິ່ນໄລ່ເບິດເລີຍແຫຼະບາດນີ້ພີ່ນ້ອງ. ອັນນີ້ກໍຄືສິນສອດທາງບ້ານເມືອງເຮົາເນາະ. ໂດຍ. ຮີດຄອງປະເພນີທາງຝັ່ງລາວວ່າຊັ້ນຊະ. ໂຕນັ້ນແຫຼະເປັນສູນກາງຍຶດໜ່ຽວເລີຍວ່າຊັ້ນຊະ ບໍ່ກ້າເດ້ບາດນີ້. ໂດຍ. ບໍ່ມີເງິນເດ້ ຢ້ານ ກໍຊິວ່ານີ້. ເອົາ ກໍດີແລ້ວລະເນາະ ກໍໃຫ້ຮັກໃຫ້ແພງກັນຫັ້ນແຫຼະ ໃຫ້ເບິ່ງແຍງເອົາກັນ. ເອົາ ນີ້ກໍຖືວ່າ ໂອ້ ກ້ອນຄຳຜູ້ໜຶ່ງເດ້ນີ້ນະ ຂວັນໃຈເລີຍເດ້ນີ້ເນາະ. ກໍດີແລ້ວ ດີແລ້ວ. ເອົາ ຈັ່ງໃດກໍໃຫ້ລ້ຽງງ່າຍໃຫຍ່ໄວເນາະ ທັງລູກຊາຍກໍໄດ້ ນ້ອງຕ້າວ່າຊັ້ນ ໄດ້ 3 ເດືອນເນາະ. ໂດຍ. ກິນນົມ ກິນເຂົ້າແລ້ວບໍ່? ກິນແລ້ວ. ເຂົ້າຫຍັງຫັ້ນນະ? ເຂົ້າກ່ອງ. ເຂົ້າຊີຣີແລັກນີ້ບໍ່? ໂດຍ. ອໍ ໂອ້ຍເນາະ ມາມື້ວານນີ້ກໍບໍ່ໄດ້ເຫັນເພິ່ນພີ່ນ້ອງ. ຫາກໍລົງມານີ້ບໍ່? ໂດຍ. ແບບນ້ອງບໍ່ໄດ້ໄປຫຼິ້ນນຳເພິ່ນ ເພິ່ນເຫງົາ ເພິ່ນກໍເລີຍລົງມາຫາ ລົງມາຫຼິ້ນນຳ. ຄິດຮອດ. ໂດຍ. ເພິ່ນເຄີຍຫຼິ້ນນຳກັນກໍຄິດຮອດ. ກໍເລີຍລົງມາເນາະ. ໂດຍ. ດີລະ ດີລະ ໄປມາຫາສູ່ກັນລະພີ່ນ້ອງເອີຍ. ຄືທັງນ້ອງຂວັນເພິ່ນນີ້ກໍຢູ່ນຳກັນກັບນ້ອງສອງຄົນ. ໂດຍ. ນີ້ລະ ໝ່ອງຫຼັບໝ່ອງນອນເພິ່ນກໍໄດ້ພີ່ນ້ອງ. ຊຸມໂຕນີ້ມັນຊຸມຫຍັງເຮີ້ຍ? ວ່າແລ້ວກໍລືມຖາມໄປໄດ້ນີ້. ເລົ້າເຂົ້າຢູ່ນີ້ບໍ່? ໂດຍ. ບໍ່ຕູນກໍລືມເບິ່ງໄດ໋ ຂໍອະນຸຍາດເດີພີ່ນ້ອງເດີ. ໂດຍ. ເອົາ ນີ້ມີເລົ້າເຂົ້າ ອັນນີ້ເຂົ້າເປືອກ ເພິ່ນນຶກວ່າໝ່ອງນອນໄດ໋ ນຶກວ່າຊຸມໝ່ອງນອນອີກຕ່າງຫາກເດ້ ບໍ່ແມ່ນເນາະ. ໂດຍ. ໜູບໍ່ກິນບໍ່ນາງ? ກິນ ກິນ ກິນຢູ່. ໂດຍ. ຕາຍ ບັດເພື່ອນຊິໄດ້ໄປສີອີກຮອບໜຶ່ງ ມວຍມັນຊິກິນເບິດແລ້ວບໍ່? ໜູສີໃຫ້ແລ້ວບໍ່ຈັກ. ເອີຍ ເນາະ ເອົາຊັ້ນ ພໍດີສົ້ມເດີ ພໍໄດ້ແບ່ງກັນເດີ. ຄົນລະອັນຖົງແບ່ງກັນກິນນັ້ນແຫຼະ ໝາກຄົນລະໄລເນາະ. ຊື້ສົ້ມມາຝາກເພິ່ນ ຫຼືວ່າໝາກກ້ຽງແຫຼະ ມາແຕ່ວັງວຽງພຸ້ນເດ້ນະ. ໂດຍ. ເຄີຍຂຶ້ນຢູ່ບໍ່ວັງວຽງ? ບໍ່ເຄີຍ. ເຄີຍໄປຢູ່ບໍ່? ນ້ອງເຄີຍໄປເທື່ອໜຶ່ງ. ບໍ່? ໄປຮອດວັງວຽງພຸ້ນເຈົ້ານະ? ວັງວຽງແລ້ວກໍໄທ. ໄປແຕ່ວຽງ. ວັງບໍ່? ໂດຍ ວັງນະບໍ່ເຄີຍ. ວຽງນະເຄີຍໄປຢູ່. ວຽງຈັນນີ້ເຄີຍໄປ. ໂດຍ. ເຈົ້າໄປຫຍັງຕອນນັ້ນ? ໄປເຮັດງານ. ໄປເຮັດງານ. ງານຫຍັງລະ? ງານບ້ານ. ໄປເຮັດງານບ້ານ. ໂດຍ. ໂອ້ ວັງວຽງນີ້ຍັງບໍ່ທັນໄດ້ຂຶ້ນເນາະ. ໂດຍ. ໂອ້ ວິວສວຍງາມເດີ ແຫຼ່ງທ່ອງທ່ຽວເດ້ນັ້ນ ວັງວຽງນັ້ນ ຫຼັງແຕ່ເດ້ພີ່ນ້ອງເນາະ. ໂດຍ. ໄທກໍເຄີຍລົງບໍ່? ເຄີຍໄປນຳແມ່. ໂອ້ ແຕ່ກີ້ພຸ້ນບໍ່? ໂດຍ. ຊ່ວງແມ່ລົງນະ. ໂດຍ. ລົງໄປກໍຍັງບໍ່ໄດ້ເຮັດງານລະວະຊ່ວງນີ້ ເຮັດຢູ່ບໍ່? ເຮັດຢູ່ ແບບເຮັດງານບ້ານ ເຮັດຊ່ອຍເພິ່ນນັ້ນແຫຼະ. ໂອ້ ໂອ້ ມົດແດງຄົບພີ່ນ້ອງເອີຍ. ມັນໄປຂຶ້ນຍາມໃດອັນນີ້ເນາະ. ຮຽບຮ້ອຍເຈົ້າ ນີ້. ເອົາ ໂອເຄ ຊັ້ນໄປ ມີແຕ່ວ່າຕັ້ງລະວ່າຊິອັນອອກກ່ອນ ດຽວໄປມື້ໜ້າ ດຽວມາຢ້ຽມຢາມໃໝ່ເດີ. ໂດຍ. ແລ້ວກໍຢູ່ດີມີແຮງເດີ. ສະບາຍດີນ້ອງເດີ ສະບາຍດີ. ໂດຍ ຢູ່ດີມີແຮງ. ສາທຸ ຄືກັນ ຄືກັນລະເອີຍ. ເອົາຕື່ມໃໝ່ ໂອເຄ ໄປກ່ອນເດີ. ໂດຍ. ສາວອ້ອເນາະ ສາວອ້ອຄົນງາມ ຫາກໍເລີກຮຽນລາວກໍໄດ້ພີ່ນ້ອງນີ້. ອັນນີ້ບໍ່ລົດຖີບເຈົ້ານະ? ໂດຍ ກໍໄຄຢູ່ ມີລົດຖີບໄຟຟ້າຂີ່ ກໍຖືວ່າບັນເທົາແຮງເຮົາໄປຫຼາຍເຕີບ ມີແຕ່ລະມັດລະວັງຫັ້ນແຫຼະ ອອກທາງໃຫຍ່ ຂີ່ກໍເບິ່ງໜ້າເບິ່ງຫຼັງ ແລະລົດມາທາງຫຼັງພັດຢ້ານເດ້ເນາະ. ໄປ ໄປພີ່ນ້ອງເອີຍ ຄ່ຳມາກໍເລີ່ມໜາວແລ້ວເດ້ບາດນີ້ເນາະ ເຢັນຈ້ອຍຈ້ອຍ ຄັກແຕ່ຫຼັງຄາລາວນີ້ແຫຼະພີ່ນ້ອງເອີຍ ເນາະ ບໍ່ຈັກຟ້າລົງຝົນຕົກນີ້ກໍ ໂອ້ຍ ບໍ່ເວົ້າແຫຼະອັນນີ້ ຊຸ່ມທາງນີ້ກໍໄດ້. ເອົາ ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຢູ່ດີມີແຮງ ຂອບອົກຂອບໃຈທີ່ເຂົ້າມາເປັນກຳລັງແຮງໃຈເນາະ ແລະຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຈັ່ງໃດກໍຝາກພີ່ຝາກນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງແຮງໃຈໃນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລາແລ້ວ ສະບາຍດີເດີ.